ສີ່ ເຊິ່ງນ້ອງເອງຊື່ນາງປາລະມີ ນາງພອນວິໄລ ນາງເທບນິລັນ ນາງສຸດາລັດ. ເຊິ່ງມື້ນີ້ຂໍ້ການກວດສອບວົງຈອນການຜະລິດ ແລະ ຄ່າຈ້າງແຮງງານ ເຊິ່ງພວກເຮົາຈະພຣີເຊັນຈະມີຢູ່ແປດຫົວຂໍ້ຫຼັກໆ ຄື ໜຶ່ງ ແນວຄວາມຄິດຂອງວົງຈອນການຜະລິດ, ການກວດສອບການຄວບຄຸມຂອງວົງຈອນການຜະລິດ, ການກວດສອບຂອງວົງຈອນການຜະລິດ. ສີ່ ແມ່ນໜ້າທີ່ຂອງແນວຄິດການຄວບຄຸມ ແລະ ການກວດສອບຂອງວົງຈອນການຜະລິດ. ຫ້າ ແມ່ນແນວຄວາມຄິດວົງຈອນຄ່າໃຊ້ຈ່າຍແຮງງານ. ຫົກ ແມ່ນການຄວບຄຸມພາຍໃນວົງຈອນການຈ້າງແຮງງານ. ເຈັດ ແມ່ນການກວດສອບວົງຈອນຄ່າແຮງງານ. ແປດ ແມ່ນການກວດສອບໜີ້ສິນໝູນວຽນ. ໂດແມນໜຶ່ງ ແນວຄວາມຄິດຂອງວົງຈອນການຜະລິດ. ກິດຈະການອຸດສາຫະກຳຈະມີວົງຈອນການຜະລິດເພີ່ມຂຶ້ນອີກໜຶ່ງວົງຈອນ, ນອກຈາກວົງຈອນລາຍໄດ້ ແລະ ວົງຈອນການຜະລິດ ມີຄວາມກ່ຽວພັນກັນກັບວົງຈອນອື່ນອີກ ມີຢູ່ສາມວົງຈອນຄື ວົງຈອນລາຍຈ່າຍ, ວົງຈອນແຮງງານ ຫຼື ວົງຈອນຜະລິດ ແລະ ວົງຈອນລາຍໄດ້. ເຊິ່ງວົງຈອນລາຍໄດ້ຈະປະກອບມີຊື້ວັດຖຸດິບ, ຄ່າແຮງງານ, ຄ່າໃຊ້ຈ່າຍການຜະລິດ. ວົງຈອນຜະລິດຈະມີງານລະຫວ່າງຜະລິດ, ສິນຄ້າສຳເລັດຮູບ. ວົງຈອນລາຍໄດ້ປະກອບມີສິນຄ້າສຳເລັດຮູບເພື່ອຊື້ ເພື່ອຂາຍໃຫ້ລູກຄ້າຕໍ່. 1.1 ຄື ລັກສະນະຂອງວົງຈອນການຜະລິດ ແມ່ນກ່ຽວຂ້ອງກັບການປ່ຽນແປງວັດຖຸດິບໃຫ້ກາຍເປັນສິນຄ້າສຳເລັດຮູບ. ວົງຈອນການຜະລິດເລີ່ມແຕ່ການເບີກສິນຄ້າວັດຖຸດິບເຂົ້າສູ່ການຜະລິດ ແລະ ສິ້ນສຸດລົງເມື່ອສິນຄ້າຜະລິດສຳເລັດຮູບເຖິງຜູ້ບໍລິໂພກ. 1.2 ວັດຖຸປະສົງຂອງການກວດສອບວົງຈອນການຜະລິດ. ການກວດສອບວົງຈອນການຜະລິດກິດຈະການອຸດສາຫະກຳ ວັດຖຸປະສົງຄື ຄວາມມີຢູ່ຈິງ ຫຼື ເກີດຂຶ້ນຈິງ, ຄວາມຄົບຖ້ວນ, ສິດທິ ແລະ ພາລະຜູກພັນ, ການວັດມູນຄ່າ ແລະ ສະແດງລາຍການ ແລະ ເປີດເຜີຍຂໍ້ມູນ. 1.3 ຄວາມສ່ຽງຂອງວົງຈອນການຜະລິດ. ສິນຄ້າຍັງເຫຼືອ ແລະ ຕົ້ນທຶນຂາຍທີ່ສຳຄັນທີ່ກ່ຽວຂ້ອງກັບປະລິມານຊື້, ລາຍການຜະລິດ ແລະ ລາຍການຂາຍ. ໂດແມນສອງ ແມ່ນການກວດສອບການຄວບຄຸມວົງຈອນການຜະລິດ. ຕົວຢ່າງການກວດສອບຄວບຄຸມການຜະລິດ ຄືມີໄປຕາມວົງຈອນຄື ໜຶ່ງ ຈະແມ່ນການວາງແຜນ ແລະ ການຄວບຄຸມການຜະລິດ. ຕໍ່ມາແມ່ນການຜະລິດຫຼາຍກວ່າການສັ່ງຜະລິດ. ຕໍ່ມາແມ່ນການອະນຸມັດຄຳສັ່ງການຜະລິດໃນການວາງແຜນການຄວບຄຸມ. ຕໍ່ມາແມ່ນສອບຖາມກ່ຽວກັບວິທີປະຕິບັດສຳເລັດສຳລັບວິທີການອະນຸມັດຄຳສັ່ງການ. ຫ້າ ແມ່ນວັດຖຸປະສົງຂອງການກວດສອບ EC. ແມ່ນຫົວຂໍ້ 2.1 ເນາະ ແມ່ນການປະມວນຜົນລາຍການຜະລິດ ແລະ ກິດຈະກຳຄວບຄຸມ. ເຊິ່ງໃນທີ່ນີ້ນ້ອງຈະຂໍອະທິບາຍໃນຕົວສ່ວນຂອງຂັ້ນຕອນຂອງການປະມວນຜົນລາຍການຜະລິດ ເຊິ່ງນ້ອງຈະປະກອບມີຢູ່ສີ່ຂັ້ນຕອນຄື ໜຶ່ງ ການວາງແຜນ ແລະ ຄວບຄຸມການຜະລິດ, ສອງ ການເບີກວັດຖຸ, ສາມ ການຜະລິດສິນຄ້າ ແລະ ສີ່ ການໂອນສິນຄ້າທີ່ຜະລິດແລ້ວໄປເກັບທີ່ສາງສິນຄ້າ. ຂໍ້ຕໍ່ໄປຈະເປັນ 2.2 ເວົ້າເຖິງການຄວບຄຸມພາຍໃນວົງຈອນການຜະລິດ, ເຊິ່ງໃນທີ່ນີ້ຈະປະກອບມີຢູ່ສີ່ຢ່າງ ຄື ໜຶ່ງ ການຄວບຄຸມການປະມວນຜົນຂໍ້ມູນ, ເຊິ່ງລວມເຖິງເອກະສານ ແລະ ບັນທຶກບັນຊີ, ລວມທັງການກວດສອບບັນຊີໂດຍພະນັກງານທີ່ບໍ່ກ່ຽວຂ້ອງກັບການປະຕິບັດງານນັ້ນ. ສອງ ຈະເວົ້າເຖິງການແບ່ງໜ້າທີ່ການຮັບຜິດຊອບ. ສາມ ຈະເວົ້າເຖິງການຄວບຄຸມທາງກາຍະພາບ ແລະ ສີ່ ຈະເວົ້າເຖິງການກວດສອບທາງການປະຕິບັດງານ. ໂດຍຕໍ່ໄປແມ່ນໂດແມນສາມ ຈະເວົ້າເຖິງການກວດສອບຂອງວົງຈອນການຜະລິດ. ສຳລັບການກວດສອບບັນຊີ ການກວດສອບການຜະລິດ ໂດຍການຫຼັກຖານການກວດສອບບັນຊີທີ່ພຽງພໍ ແລະ ເໝາະສົມ, ການກວດສອບການຄວບຄຸມຖ້າມີ ແລະ ການກວດສອບເນື້ອຫາເພື່ອໃຫ້ໄດ້. ສຳລັບ 3.1 ການກວດສອບເນື້ອຫາການຜະລິດ, ຜູ້ກວດສອບບັນຊີຄວນກວດສອບເນື້ອຫາຂອງສິນຄ້າຄົງເຫຼືອ ໂດຍຄຳນຶງຄວາມສ່ຽງສືບເນື່ອງ ແລະ ຄວາມສ່ຽງຈາກການຄວບຄຸມຂອງວົງຈອນການຜະລິດ ແລະ ໄດ້ສະແດງລາຍການດັ່ງນີ້. ໜຶ່ງ ການສະແດງລາຍການ ແລະ ເປີດເຜີຍຂໍ້ມູນ. ສອງ ການເປີດເຜີຍຂໍ້ມູນກ່ຽວກັບນະໂຍບາຍການບັນຊີ. ຕໍ່ໄປຈະເປັນຂໍ້ 3.2 ການກວດສອບຊັບສິນໝູນວຽນ. ເຊິ່ງຊັບສິນໝູນວຽນຈະປະກອບມີເງິນສົດ, ເງິນທຶນຊົ່ວຄາວ, ລູກໜີ້ການຄ້າ ແລະ ລູກໜີ້ອື່ນໆ, ຄ່າໃຊ້ຈ່າຍລ່ວງໜ້າ ແລະ ລາຍໄດ້ຄ້າງຮັບ. ຕໍ່ໄປຈະເປັນວິທີການກວດສອບບັນຊີຄ່າໃຊ້ຈ່າຍລ່ວງໜ້າ ຈະປະກອບມີຄື ໜຶ່ງ ຂໍລາຍລະອຽດບັນຊີຄ່າໃຊ້ຈ່າຍລ່ວງໜ້າ ເຊິ່ງສະແດງຍອດເດືອນຕົ້ນງວດ. ສອງ ລາຍການເພີ່ມຂຶ້ນ, ລາຍການຫຼຸດລົງ ແລະ ລາຍການຍອດຍັງເຫຼືອທ້າຍງວດ. ສາມ ກວດສອບຍອດຍັງເຫຼືອຕົ້ນງວດກັບລາຍການປີກ່ອນ. ສີ່ ກວດສອບຍອດຍັງເຫຼືອທ້າຍງວດ ແລະ ບັນຊີໃນປະເພດທົ່ວໄປ. ຫ້າ ກວດສອບເອກະສານປະກອບລາຍການເພີ່ມຂຶ້ນ ແລະ ຫຼຸດລົງ. ສີ່ ໜ້າທີ່ຂອງແນວຄິດການຄວບຄຸມ ແລະ ການກວດສອບຂອງວົງຈອນການຜະລິດ. ຂໍ້ 4.1 ໜ້າທີ່ຂອງແນວຄວາມຄິດຂອງວົງຈອນການຜະລິດ. ໜຶ່ງ ຄວາມມີຢູ່ຈິງຂອງສິນຄ້າເຫຼືອ, ການເກີດຂຶ້ນຂອງຕົ້ນທຶນສິນຄ້າ. ສອງ ຄວາມຄົບຖ້ວນຂອງສິນຄ້າທຸກປະເພດ, ການບັນທຶກຕົ້ນທຶນງວດໃນບັນຊີຖືກຕ້ອງ, ສິດທິ ແລະ ພາວະຜູກພັນ, ສິດທິໃນສິນຄ້າຍັງເຫຼືອ. ສາມ ການຈັດມູນຄ່າຍັງເຫຼືອ ສະແດງດ້ວຍທຶນ ຫຼື ມູນຄ່າສິດທິທີ່ໄດ້ຮັບ. ຫ້າ 4.2 ໜ້າທີ່ ຂອງການຄວບຄຸມຂອງວົງຈອນການຜະລິດ ແມ່ນການຈັດຂໍ້ມູນຂອງການເຮັດວຽກຂອງພະນັກງານ, ບໍ່ວ່າຈະເປັນເວລາ, ສະຖານທີ່, ຕຳແໜ່ງ ແລະ ຍັງເປັນການກວດສອບຫຼັກຖານການຈັດເຮັດວຽກ, ການໃຊ້ຍອດລວມກຸ່ມ, ລວມເຖິງການອະນຸມັດຄ່າຈ້າງແຮງງານອີກດ້ວຍ. ຂໍ້ທີ 4.3 ໜ້າທີ່ຂອງການກວດສອບຂອງວົງຈອນການຜະລິດ. ວິເຄາະປຽບທຽບ ແລະ ອັດຕາສ່ວນທາງການເງິນຂອງຍອດເຫຼືອຂອງສິນຄ້າໃນປັດຈຸບັນ ທີ່ມີການກວດສອບກັບຍອດເຫຼືອໃນ 4.3 ໜ້າທີ່ຂອງການກວດສອບຂອງວົງຈອນການຜະລິດ. ວິເຄາະປຽບທຽບ ແລະ ອັດຕາສ່ວນທາງການເງິນຂອງຍອດເຫຼືອຂອງສິນຄ້າໃນປັດຈຸບັນ ທີ່ມີການກວດສອບກັບຍອດເຫຼືອໃນປີກ່ອນ ໂດຍການປຽບທຽບຂອງຕົ້ນທຶນໃນປັດຈຸບັນກັບປີກ່ອນ. ໂຣແມນ 5 ແນວຄວາມຄິດວົງຈອນການໃຊ້ຈ່າຍແຮງງານ. ກິດຈະການແຕ່ລະປະເພດຕ້ອງມີວົງຈອນຄ່າແຮງງານ, ໂດຍສະເພາະກິດຈະການບໍລິການ ຖືວ່າວົງຈອນຄ່າແຮງງານຈະເປັນວົງຈອນທີ່ສຳຄັນ. ຂໍ້ທີ 1 ລັກສະນະວົງຈອນແຮງງານ, ວົງຈອນລາຍຈ່າຍ ແລະ ວົງຈອນການຜະລິດ. ແລ້ວຜູ້ກວດສອບບັນຊີຄວນສົນໃຈວົງຈອນຄ່າແຮງງານ ຊຶ່ງກ່ຽວຂ້ອງກັບເຫດການ ແລະ ກິດຈະການຈ່າຍຄ່າຕອບແທນໃຫ້ແກ່ພະນັກງານ ແລະ ຜູ້ບໍລິຫານຂອງກິດຈະການ. ຄ່າຕອບແທນມີຫຼາຍປະເພດ ເຊັ່ນ ເງິນເດືອນ, ການຈ້າງລາຍຊົ່ວໂມງ, ການຈ້າງແບບຈູງໃຈ, ຄ່ານາຍໜ້າ, ໂບນັດ ແລະ ຜົນປະໂຫຍດຂອງພະນັກງານ. 2 ຄວາມສ່ຽງຂອງວົງຈອນຄ່າຈ້າງແຮງງານ. ຄວາມສ່ຽງທີ່ເກີດມາຈາກການຜິດກົດໝາຍໃນຄ່າຈ້າງແຮງງານ ເປັນສິ່ງທີ່ຜູ້ກວດສອບບັນຊີໃຫ້ຄວາມສົນໃຈຫຼາຍ. ການຜິດກົດໝາຍດັ່ງກ່າວອາດຈະເກີດຂຶ້ນໄດ້. 6 ແມ່ນເວົ້າກ່ຽວກັບການຄວບຄຸມພາຍໃນວົງຈອນການຈ້າງແຮງງານ. ຜູ້ກວດສອບບັນຊີຄວນເຂົ້າໃຈກ່ຽວກັບອົງກອນປະກອບຂອງການຄວບຄຸມພາຍໃນຂອງວົງຈອນຄ່າຈ້າງແຮງງານ, ປັດໄຈສະພາບແວດລ້ອມ, ການຄວບຄຸມຫຼາຍຢ່າງ ມີຜົນກະທົບໂດຍກົງຕໍ່ປະສິດທິພາບຂອງການຄວບຄຸມພາຍໃນ. ການປະມວນຜົນລາຍການຈ້າງແຮງງານກ່ຽວກັບໜ້າທີ່ດັ່ງນີ້. ໜຶ່ງ ການຈ້າງພະນັກງານ ແລະ ລູກຈ້າງ. ສອງ ການອະນຸຕິການປ່ຽນແປງຄ່າຈ້າງແຮງງານ. ສາມ ການຈັດຫາຂໍ້ມູນບັນທຶກເວລາເຮັດວຽກ. ສີ່ ການບັນທຶກຄ່າຈ້າງແຮງງານ. ຫ້າ ແມ່ນການຈ່າຍຄ່າຈ້າງແຮງງານ ແລະ ການເກັບຮັກສາຄ່າຈ້າງແຮງງານທີ່ຍັງບໍ່ຈ່າຍໄປ. ຫົກ ແມ່ນການຍື່ນແບບສະແດງລາຍການຄ່າຈ້າງແຮງງານ. ໂຣແມນ 7 ເວົ້າກ່ຽວກັບການກວດສອບວົງຈອນຄ່າຈ້າງແຮງງານ. ຜູ້ກວດສອບບັນຊີກວດສອບວົງຈອນຄ່າຈ້າງແຮງງານໂດຍການທົດສອບການຄວບຄຸມຖ້າມີ ແລະ ການກວດສອບເນື້ອຫາສາລະ ເພື່ອໃຫ້ໄດ້ມາເຊິ່ງຫຼັກຖານການກວດສອບບັນຊີທີ່ພຽງພໍດັ່ງນີ້. ໜຶ່ງ ການທົດສອບການຄວບຄຸມຂອງວົງຈອນຄ່າແຮງງານ. ສອງ ການກວດສອບເນື້ອຫາຄ່າຈ້າງແຮງງານ. ສາມ ການກຳນົດຄວາມສ່ຽງຈາກການກວດສອບຄ່າຈ້າງ. ໂຣແມນ 8 ການກວດສອບໜີ້ສິນໝູນວຽນ. ໜີ້ສິນໝູນວຽນໝາຍເຖິງໜີ້ສິນທີ່ຢູ່ໃນຮອບດຳເນີນງານໃນໄລຍະເວລາ 1 ປີ ເຊິ່ງຕ້ອງຊຳລະດ້ວຍຊັບສິນໝູນວຽນ, ຊັບສິນໄລຍະສັ້ນ ຫຼື ການກໍ່ໃຫ້ເກີດໜີ້ສິນໝູນວຽນລາຍການອື່ນຂຶ້ນແທນ. ໜີ້ສິນໝູນວຽນໄດ້ແກ່ ໜຶ່ງ ການເບີກເກີນບັນຊີ ແລະ ເງິນກູ້ຢືມຈາກທະນາຄານ. ສອງ ເງິນກູ້ຢືມຈາກສະຖາບັນການເງິນອື່ນ. ສາມ ເຈົ້າໜີ້ການຄ້າໃນໃບສັນຍາໃຊ້ໜີ້ຄ່າສິນຄ້າທີ່ສັ່ງຊື້ໃນປະເທດ ຫຼື ຕ່າງປະເທດ. ສີ່ ສ່ວນຂອງເຈົ້າໜີ້ໄລຍະຍາວທີ່ເຖິງກຳນົດຊຳລະພາຍໃນ 1 ປີ. ຫ້າ ເຈົ້າໜີ້ເງິນກູ້ຢືມຈາກບໍລິສັດໃນເຄືອ ແລະ ບໍລິສັດຮ່ວມ. ຫົກ ແມ່ນລາຍຈ່າຍຄ້າງຈ່າຍ. ເຈັດ ແມ່ນລາຍຮັບຮັບລ່ວງໜ້າຈາກລູກຄ້າ. ແປດ ແມ່ນອາກອນກຳໄລ ແລະ ອື່ນໆ. ຈຸດປະສົງຂອງການກວດສອບໜີ້ສິນໝູນວຽນ ຈະມີ ໜຶ່ງ ຄວາມມີຢູ່ຈິງ ແລະ ຄວາມຄົບຖ້ວນ. ສອງ ການຕີມູນຄ່າ. ສາມ ການລາຍງານ ແລະ ເປີດເຜີຍຂໍ້ມູນ. ໂດຍມາຮອດນີ້ບົດລາຍງານຂອງພວກ